ນີ້ ໃຫ້ລະມັດລະວັງເດີທຸກຄົນເດີ ນີ້ ໃນການໄປກາງຄ່ຳກາງຄືນນີ້ ປາໂທ້ ນີ້ ໄດ້ກົບໂຕບັກໃຫຍ່. ເອົາ ພຸ້ນ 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 ຕິດແລ້ວ ຕິດແລ້ວ. ຂຶ້ນໄປແລ້ວ. ຕອນນີ້ເວລາກໍປະມານ 2 ໂມງເນາະທຸກຄົນ ລຳບາກ. ນີ້ ເວລາ 2 ໂມງ ໄປຫາເຍືອງເຫັດປວກທຸກຄົນເອີຍ. ລະດູເຫັດປວກອອກນີ້ ກັບນາຍພານຕຸ້ຍເພິ່ນ ແລະກັບເຈ້ເສຍຈິວ ມານຳກັນສອງຄົນ ເຂົ້າໃນດົງເລິກ. ນີ້ ໄປພໍ້ອີກຄົນປິດສະໜາມາສອງຄົນ. ນີ້ທຸກຄົນມາເບິ່ງໝູ່ກະບ້ານີ້ ບໍ່ທັນໄດ້ເຫັດພໍດອກນີ້ທຸກຄົນເອີຍ. ມັນກຳລັງຫ່າງນີ້ທຸກຄົນ. ນີ້ ໃຫ້ລະມັດລະວັງເດີທຸກຄົນເດີ ນີ້ ໃນການໄປກາງຄ່ຳກາງຄືນນີ້ ອັນຕະລາຍຂະໜາດທຸກຄົນນີ້ ມາເບິ່ງນີ້. ປາໂທ້ ໂອ້ຍ. ຕອນນີ້ກໍເລາະສຳເລັດໄດ້ດົງໜຶ່ງແລ້ວເນາະທຸກຄົນ ຍັງບໍ່ເຫັນເຫັດເຫັນອີ່ຫຍັງຊ້ຳ. ກໍມາຂ້າມຫ້ວຍອີກເນາະທຸກຄົນ ຂ້າມຫ້ວຍອີກເທື່ອໜຶ່ງ. ບາງເທື່ອອາດຊິມີໃນນີ້ກໍມີ. ໄປ ເຮົາຕ້ອງລຸຍ ລຸຍໄປເລີຍ. ບັດຄົນອື່ນໄປຫາຫັ້ນນະ ຄືວ່າໄດ້ງ່າຍແທ້ໆ ບັດເຮົາໄປຫາຄືວ່າຍາກ ບໍ່ເຫັນ. ຕາຍ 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 ເຮົາຕ້ອງໄປຫາຕາມທາງແບບແປນໆຊະ ເຮົາບໍ່ຕ້ອງບຸບ່ອນຮົກໆ. ປົກກະຕິມັນມັກເກີດແບບນີ້ທຸກຄົນນະ. ພາມາເບິ່ງພານຕຸ້ຍເພິ່ນໄປຫາເຫັດປວກໄດ້ອີ່ຫຍັງຫັ້ນ? ກົບ. ໃສ? ໃຫຍ່ສ່ຳໃດ? ປາໂທ້ ນີ້ ໄດ້ກົບໂຕບັກໃຫຍ່ 3 ນິ້ວໄດ້ເລີຍເນາະ. ໂອ້ ໝານຄັກບາດນີ້ ເຫັດປວກບໍ່ໄດ້ ໄດ້ແຕ່ກົບ. ຢ່າເນາະ ຄັນໄດ້ຫຼາຍໂຕກໍພໍ ກໍເອົາ ເພິ່ນໃສ່ກະສອບຄັກແນ່ເດ້. ເອົາ ບາດນີ້ພານຕຸ້ຍເຮັດແລ້ວ ລໍຖ້າລຸ້ນນຳກັນ ຊິໄດ້ເຫັດປວກ ຫຼື ຊິໄດ້ກົບບາດນີ້. ນີ້ທຸກຄົນ ຕອນນີ້ເຮົາຂ້າມຫ້ວຍເປັນຄັ້ງທີສາມແລ້ວທຸກຄົນເອີຍ. ເອົາ ໄປຕໍ່. ປາຂຶ້ນເດ້ເນາະ. ນ້ຳກຳລັງຝົນຕົກຢ່ານີ້. ຕີລົງໄປ ຕີ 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 ຕຶງມອເລີນຕຣຸ ພໍ້ກົບອີກແລ້ວທຸກຄົນເອີຍ. ນີ້ ບໍ່ຮູ້ມັນໄດ້ບໍ່? ຮະ? ຕຶງມໍ ໂຣກນານະ. ນີ້ທຸກຄົນ ມາລຸ້ນນຳກັນ. ຢ່າສະຕິດັນປອງໂຕເດີ ນີ້ລະ ເດີ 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 ນີ້ດູ ໂຕເດີ ໂຕເດີ ຈະເດີອະ. ໂອ້ຍ ໂດດລົງນ້ຳເລີຍທຸກຄົນເອີຍ. ໂຕບັກໃຫຍ່ພະເລີຢູ່. ເອົາ ໃຫ້ພານຕຸ້ຍເພິ່ນງົມ. ກົບມັນຍັງບໍ່ທັນໄດ້ຂຶ້ນແຖວໜອງແຖວນາທຸກຄົນນະ. ມັນຍັງຢູ່ແຄມຫ້ວຍ. ໃສ? ຫຶ? ປາໂທ້ ບັກຍາກໆ ຜູ້ຄົນ ເອົາໄດ້ຈັ່ງໃດ? ພີ້ ໂຕບ່ອນມັນຢູ່ແລ້ວແຫຼະ. ພີ້ ທຸກຄົນມາເບິ່ງນຳກັນພີ້. ໃຜຊິເອົາໄດ້? ປ່ອຍມັນໄປ. ປາໂທ້ ໜູພົກ ໜູພົກ ພີ່ນ້ອງ ໜູພົກ ແຕ່ວ່າຍັງບໍ່ເຫັນ ໄດ້ຍິນແຕ່ສຽງມັນກິນທຸກຄົນເອີຍ. ສະຫຼາດຄັກພຸ້ນ ມັນກິນ. ມາລຸ້ນນຳກັນ ມາລຸ້ນນຳກັນ ຊິໄດ້ພໍ້ໂຕມັນບໍ່? ກີ ກີວາຍຊອຍ ວາຍຊອຍ ກີວາຍຊອຍ ກີຊອຍ ກີຊອຍ ກີແວກແວກແວກ ກີຊອຍ. ເຫັນແຕ່ຫາງມັນທຸກຄົນ ເຫັນແຕ່ຫາງມັນ ເຫັນແຕ່ຫາງມັນ. ກີ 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 ກີກົມໆ ຕອຍອັນນີ້ ກີ ກີກົມໆ ກີເລື່ອງ ກີກົມໆ. ໄດ້ ຮະ ໄດ້ ອີມອຍໄຕ້ຕີຊອຍນີ້ ກີຊອຍ ເອີ ກີ ເອົາເບິ່ງ ເອົາເບິ່ງພານຕຸ້ຍ ນ້ຳລະ. ເອົາ ພຸ້ນ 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 ຕິດລະ ຕິດລະ. ຂຶ້ນໄປແລ້ວ. ສັ້ນ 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 ນັດ ສັ້ນ ນັດ. ແມ່ ອັນແຊງລະ ຕົວນັ້ນ. ເອີ ເອີ ໂອ້ຍ ອັນແຊງ. ກະໂປກອັນນີ້. ບໍ່ແຈ້ງທຸກຄົນເດີ ມັນຢ້ານ. ເຫັນໜ້ອຍດຽວ ເຫັນໜ້ອຍດຽວ ເຫັນແຕ່ຫາງມັນຍິງເລີຍ. ໝອກເລົ່າເດ້ໝອກ ເລົ່າຕິ ແກັດໆ. ຕອນນີ້ເວລາກໍປະມານ 4 ໂມງເນາະທຸກຄົນ. ຫາເຫັດປວກບໍ່ໄດ້ ກໍຍ່າງເລາະຫາເຫັດເຜິ້ງທຸກຄົນເອີຍ. ແລ້ວເຮົາຊິຫາຈົນຮອດ 12 ໂມງ ຕອນເພນຈັກໜ່ອຍ. ນີ້ທຸກຄົນ ເຫັດເຜິ້ງມັນມັກຈະຢູ່ແບບແຖວກໍໄມ້ ໄມ້ ຈັກເອີ້ນໄມ້ອີ່ຫຍັງນີ້ ແຖວຫ້ວຍ ແຖວຮ່ອງ ມັກເກີດແຖວຮ່ອງ ແຖວຫ້ວຍເນາະທຸກຄົນ. ນີ້ ນີ້ ແຕ່ວ່າເຮົາຍັງບໍ່ເຫັນນີ້. ເມື່ອຍຫາລະຫວ່າງຢານີ້ ໜູພຸກກໍບໍ່ໄດ້ ເຫັດເຜິ້ງກໍບໍ່ເຫັນ ເຫັດປວກແຮງມື້ ກໍມີຄົນໄດ້ຢູ່ເດ້ເຫັດປວກຫັ້ນ ແຕ່ວ່າເຮົາບໍ່ໄດ້ ບໍ່ພໍຊ້ຳທຸກຄົນເອີຍ. ດຽວເຮົາກໍຕ້ອງຫາ ຈົນແຈ້ງພຸ້ນແຫຼະທຸກຄົນ. ຕອນນີ້ກໍເລີ່ມແຈ້ງແລ້ວ 4 ໂມງປາຍແລ້ວ. ຂ້າມຫ້ວຍຂ້າມຮ່ອງທຸກຄົນເອີຍ. ຄົນກຳລັງຕື່ນກໍມີ ຫາເຍືອງເຫັດປວກກໍໄດ້. ພວກມາພວກກັບ ເຮົາກັບ ເຮົາກໍຊິໄປທາງໃໝ່ ຫາເບິ່ງບ່ອນໃໝ່ທຸກຄົນ. ສ່ວນແຖວນີ້ນີ້ ມັນບໍ່ເຫັນອອກ. ບໍ່ເຫັນທຸກຄົນ.